ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ຕື່ນແຕ່ເຊົ້າເນາະ ເພາະວ່າຈະໄປທຳງານແຕ່ເຊົ້າ ວັນທີ 3. ໂດຍ ບັນຍາກາດບໍ່ໜາວປານໃດມື້ນີ້. ໂດຍ ບໍ່ຮູ້ວ່າແມ່ເຖົ້າຕື່ນແລ້ວບໍ່. 6 ໂລ ເອົາເຂົ້າມາໃຫ້ 6 ໂລ ແມ່ເຖົ້າ. ອາກາດ ໂອ້ ພໍດີມື້ນີ້ ເຢັນກໍບໍ່ເຢັນແຮງ. ໂດຍ ຮອດຕູ້ແມ່ເຖົ້າແລ້ວ. ບໍ່ຮູ້ວ່າເພິ່ນຕື່ນແລ້ວບໍ່ ເພາະວ່າຢ້ານເພິ່ນບໍ່ມີມາ ບໍ່ໄດ້ກິນເຂົ້າເຊົ້າ ບໍ່ຕ້ອງມາແຕ່ເຊົ້າ ໃຫ້ເພິ່ນມາ. ຕື່ນແລ້ວບໍ່ແມ່ເຖົ້າ? ຕື່ນແລ້ວບໍ່? ແມ່ເຖົ້າຢູ່ເຕົາຖ່ານບໍ່ນ້ອງຕຸນ? ສະບາຍດີແມ່ເຖົ້າ. ຂວດຖ່ານແຕ່ເຊົ້າ. ໂດຍ ຂວດໄດ້ໄໝ? ຕື່ນແຕ່ເດິກພຸ້ນບໍ່? ຂວດກັບແອນນາບໍ່? ເອົາ ຊິຂວດແລ້ວຊິປະໃຫ້ແອນນາຂວດຕໍ່. ເຈົ້າອອກໄປພຸ້ນແລ້ວເນາະ. ເຮົາຍັງວ່າຟ້າວມາ ຢ້ານເຈົ້າບໍ່ມີເຂົ້າໜຶ້ງສູ່ນ້ອງຕຸນສາວແອນນາກິນ ເລີຍມາແຕ່ເຊົ້າ. ເຮົາກໍຊິໄປວຽກແຕ່ເຊົ້າແລ້ວນີ້. ແມ່ນ. ຮະ? ແມ່ນ ໄປເຮັດເຮືອນ. ໄກຢູ່ແມ່ເຖົ້າ ໂພນຊາຍ. ຢ້ານເຈົ້າອັນນັ້ນ ບໍ່ໄດ້ກິນເຂົ້າເຊົ້າ ເມື່ອຍເດ້ວ່າ ເລີຍມາແຕ່ເຊົ້າ. ມາໜ້ອຍໜຶ່ງກໍໄດ້ໜຶ້ງແລ້ວແມ່ເຖົ້າ ເຂົ້າໃໝ່ ເອົາມາໃຫ້ 6-7 ໂລນີ້ແຫຼະ. ມື້ນີ້ກໍປັ້ນແປ້ງ. ໄຟສາຍເບິດແລ້ວບໍ່? ເບິດແລ້ວ ເອົາຝາກເຮົາເອົາໄປສາກເລີຍ. ຕອນແລງເຮົາກໍເອົາມາໃຫ້ ເຮົາເລີກວຽກ. ຍັງຢູ່ບໍ່? ບໍ່ໃຫ້ມັນອ່ອນຫຼາຍແມ່ເຖົ້າ ເອົາມາສາກໂລດ. ບໍ່ໄໝ້ເລີຍແມ່ເຖົ້າ. ເອົາຂີ້ດິນອອກ. ເອົາອອກໝົດເລີຍ. ອອກໝົດແລ້ວກອງໃໝ່. ອໍ ບໍ່ໄໝ້ແລ້ວນີ້. ເຫັນບໍ່ ບັດຂອງອັນປ້ານາງ ເຂົາປ່ອຍໃຫ້ມັນແຫ້ງກ່ອນ ເຫັນບໍ່ ມັນໄໝ້ສະເໝີໄປເລີຍ. ເອົາມາແບບ ມັນມີໄມ້ດິບຫຼາຍນະ. ລາງເທື່ອບໍ່ໄໝ້ຕາຍກໍມັນແຫ້ງ ເຮົາມາເພື່ອປະໄວ້ ເພື່ອເຂົາຊິກອງນະແມ່ເຖົ້າ. ນ້ຳຢູ່ໃນງ່າໄມ້ງ່າຫຍັງໃຫ້ມັນແຫ້ງ. ອັນນີ້ຊ່ວງຝົນຕົກໃສ່ແລ້ວເຈົ້າຖົມເລີຍ ເລີຍບໍ່ໄໝ້. ເອົ້າ ບາດໜ້າແມ່ເຖົ້າ ເຕົານີ້ຫຼຸບທຶນ ບໍ່ໄດ້ຮອດຄ່າເຂົ້າຊ້ຳ ບໍ່ໄດ້ຮອດຄ່າເຂົ້າ ຊື້ເຂົ້າກິນ. ເອົາ ເຮົາໃຫ້ກໍພໍໄດ້ກຸ້ມຢູ່ດອກທິດໜຶ່ງ 7 ໂລ. ຈັກຊິກຸ້ມຈັກມື້ ອົດເອົາແມ່ເຖົ້າເອີຍ. ເຂົ້າໃໝ່ອ່ອນແຂ້ວ ນຸ້ມຫອມເດ້ແມ່ເຖົ້າ. ແກງເຂົ້າມາ ໃສ່ໜ້ອຍໜຶ່ງ ເຂົ້າໜຶ່ງ. ໄດ້ຈັກສອບແລ້ວແມ່ເຖົ້າ? ຖ່ານສາມສອບ. ອີກປຸກກະ ທາງໃນໃຫ້ເຈົ້າເຮີທີ່ສອບ ອີໂລມີໄດ້ ອີສາມສອບກະ ວ່ານີ້ດີ ໂອ ອີໂລວ່າເອົາ. ໄຄແຕ່ບໍ່ໜາວແຮງ ອັນແດດອອກແຕ່ເຊົ້າຢູ່ມື້ນີ້. ດຽວນີ້ກໍໄປຕີແບບເທຄານແລ້ວມື້ນີ້. ແມ່ນ ກໍ່ແລ້ວເດ້ ສີ່ຄົນ ເຮັດ ແມ່ນ ເຮັດໃຜເຮັດມັນ ຮູ້ໜ້າທີ່ແລ້ວ ບໍ່ໄດ້ບອກກັນນະ ມີແຕ່ເຮັດໃຜເຮັດມັນ ເບິ່ງແບບແລ້ວກໍເຮັດໃຜເຮັດມັນ ແລ້ວກໍໄວ. ໂດຍ. ນີ້ ເອົາຂວດຕົວນັ້ນໝົດແລ້ວກະເອົາເຂົ້າມືໄວ້ແມ່ເຖົ້າ ໄປໝ່າເຂົ້າເລີຍ ຈັກໜ້ອຍເຮົາພັດໄປວຽກ. ຂວດໝົດເລີຍຕົວນັ້ນ ກອງນ້ອຍໆ. ໜ້າຊິມາ ເຮົາຕື່ນແຕ່ 5 ໂມງພຸ້ນ ມັນຍັງມືດຢູ່ ມືດຢູ່ເລີຍ ບໍ່ຢາກມາລົບກວນແມ່ເຖົ້າ ເລີຍວ່າໃຫ້ແຈ້ງສະຫວ່າງກ່ອນ ແລ້ວຄ່ອຍມາ. ເຂົ້າໃໝ່ມາແປັບດຽວກໍໃນໄດ້ໜຶ່ງ. ມີແຕ່ເຂົ້າ ບັດນີ້ຂອງກິນນີ້ມີຫຼືວ່າບໍ່ແມ່ນເຖົ້າ ຕອນເຊົ້ານີ້? ເຊົ້າ ໄກ່ໄຂ່ມີບໍ່? ຫຼານບໍ່? ເອີ ໄຄຢູ່. ດຽວນີ້ແພ້ຝຸ່ນຖ່ານແສບດັງແມ່ເຖົ້າເອີຍ. ເຈົ້າບໍ່ປິດ ບໍ່ລຶ້ງບໍ່ ປິດປາກປິດຫຍັງ? ເອີ ຄັນເຈັບຜືດເນາະ. ຕາກໍຄັນມານານຕານີ້. ໂດຍ. ຕອນແລງພຸ້ນແຫຼະ ເມືອເອົາເຂົ້າມາສົ່ງໃຫ້ແມ່ ເຂົ້າໃໝ່ໂຕໂນ່. ໄປໂຮງຮຽນເນາະ ໄປໂຮງຮຽນເນາະ. ເຂົ້າຢູ່ ເຂົ້າຢູ່ພຸ້ນແຫຼະ ບັດເມືອມາພີ້ແຫຼະ ຄອບຊາວຄູພັກ. ຂຽນເປັນນະເດ້ ຂຽນພໍໄດ້ ສອນນຳ ມາຢູ່ພີ້ບ່າວກໍສອນນຳ ເຮົາກໍສອນລູກນຳ ພໍໄດ້ອ່ານອອກຂຽນເປັນ ໃຫ້ມີຄວາມຮູ້ແຫຼະແມ່ເຖົ້າ ບໍ່ມີຄວາມຮູ້ຊຸມື້ຢາກລຳບາກ. ໂອ້ຍ ລຳບາກໃດ໋ ຄັນບໍ່ຮຽນນະ. ມີຄວາມຮູ້ໄຄແນ່ ຢູ່ຫ້ອງລາຫ້ອງການຮຽນ ສ່ຳສົ່ງຮຽນໄດ້ຫັ້ນແຫຼະ ບໍ່ຮູ້ວ່າໂຕໂນ່ເພິ່ນມັກຫຍັງ ເຮົາກໍສັງເກດເອົານະ ລູກມັກຫຍັງກໍສົ່ງເສີມດ້ານນັ້ນແມ່ເຖົ້າ. ເຮັດນາກໍໝົດມື້ພັດແຮງໝົດຫັ້ນນະ ຄວາມຮູ້ພັດເຮົາໃຊ້ສະໝອງຢູ່ຫ້ອງລາຫ້ອງການດີ ບໍ່ຮຽນກໍດີ ຄັນແລ້ວແຕ່ຜູ້ມີທຶນກໍດີໄປນະ ຜູ້ບໍ່ມີທຶນກໍຄືວ່າແຫຼະ ຍາກ. ອັນນີ້ສົ່ງໄດ້ສ່ຳໃດກໍສ່ຳນັ້ນ ຢ່າງຂີ້ຮ້າຍອ່ານອອກຂຽນເປັນ ໃຫ້ຈົບ ມ.ປາຍນະ ຈົບ ມ.6 ເພາະວ່າຊຸມື້ບໍ່ຈົບ ມ.6 ກໍສະໝັກວຽກກໍຢາກຍາກ ນອກຈາກວ່າບໍລິສັດແບບເອກະຊົນ ຫຼືວ່າບໍລິສັດໂຮງຈັກໂຮງງານ ບາງບໍລິສັດກໍເພິ່ນບໍ່ເອົາແບບຄວາມຮູ້ ຈັກແຫຼະ ຕໍ່ໄປເພິ່ນໜ້າຈະເອົາໃບປະກາດ ເພາະ ສະບາຍດີນ້ອງແອນນາ ນ້ອງຕຸນ ນ້ອງຕຸນ ສະບາຍດີ. ໜາວບໍ່? ຄືບໍ່ໃສ່ເສື້ອແຂນຍາວ? ແຂນຍາວ ແຂນຍາວ. ບ່າວຈະໝ່ຳກະມີເຂົ້າມາໃຫ້ 6-7 ໂລນີ້ແຫຼະ ເລັກໆນ້ອຍໆ. ຮະ ແອນນາ ອຶບ ຕັກ ນ້ຳຫາຍັງຢູ່ເນາະແມ່ເຖົ້າເນາະ? ຍັງຢູ່ ກໍຫາເບິ່ງນ້ຳຫາຍັງຢູ່. ໂອ້ຍ ມັນໜາວ ໂອ້ຍ ເອີ ຢາກເບິດແລ້ວ. ດຽວເຮົາສັ່ງໃຫ້ ແມ່ນ້ຳຢາກເບິດແລ້ວ. ໂດຍ ເຂົ້າໃໝ່ພໍໄດ້ອັນນັ້ນ. ໂດຍ ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳ ແລະ ຄອບຄົວແມ່ເຖົ້າ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ພໍ່ແມ່ພີ່ນ້ອງ. ໂດຍ ຝາກພໍ່ໆແມ່ໆ ພີ່ໆນ້າໆ ເປັນກຳລັງໃຈຄອບຄົວແມ່ເຖົ້າ ແລະ ບ່າວຈະໝ່ຳ ກົດຕິດຕາມ ກົດໄລ້ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ຂອງບ່າວຈະໝ່ຳ. ບ່າວຈະໝ່ຳກັບແມ່ເຖົ້າ ສາວແອນນາ ແລະ ນ້ອງຕຸນ ຈະຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີ ສະບາຍດີ ພ້ອມກັນ ສະບາຍດີງາມໆ ນ້ອງຕຸນ ສະບາຍດີ ຍິ້ມໆ.